ບ່າວນຶກວ່າຊິກັບແລ້ວພີ່ນ້ອງເນາະ. ລານ້ອງອາປົງປາຍົງແລ້ວ ແຕ່ວ່າຝົນຕົກແຮງໂພດ ກໍເລີຍພັກບຶດໜຶ່ງກ່ອນ ໃຫ້ຝົນເຊົາກ່ອນ ຝົນເອື້ອນກ່ອນພີ່ນ້ອງເນາະ. ພໍດີບ່າວນຶກເຈີໃສ່ຜູ້ສາວງາມໆ ມາຫຼິ້ນນຳນ້ອງປາຍົງເນາະ. ນ້ອງຫຍັງເກາະ? ນ້ອງຫຼ້າ. ນ້ອງຫຼ້າ. ໂດຍ. ຕິດໄມແລ້ວບໍ່? ຕິດໄມແລ້ວ. ນ້ອງຫຼ້າ. ອຸ້ຍ ໜ້າຮັກແທ້. ນາງເອກໃໝ່ຂອງເຮົາເດີນີ້ເດີ FC. ແຕ່ບ່າວນຶກກໍເຄີຍຖ່າຍນ້ອງໆແລ້ວເນາະ. ໃຜທີ່ຢາກເບິ່ງນ້ອງຫຼ້າຕອນໄປໂຮງຮຽນເນາະ. ໄດ້ຝົນ ຝົນຕົກແຮງແລ້ວບັດນີ້. ຝົນຕົກແຮງແລ້ວບັດນີ້ ເຮັດຈັ່ງໃດ? ໄປຢູ່ບ່ອນນັ້ນໄດ້ບໍ່? ມາ ເຮົາຢູ່ບ່ອນນັ້ນກໍໄດ້ ນ້ອງຫຼ້າ. ເມື່ອກີ້ເຮົາຖາມນ້ອງຫຼ້າວ່າ ເຄີຍຖ່າຍນ້ອງຫຼ້າຢູ່ພີ່ນ້ອງເນາະ. ໄດ້ 7-8 ເດືອນທີ່ແລ້ວ. ແລ້ວບັດນີ້ມາເຫັນນ້ອງຫຼ້າຢູ່ເຮືອນນ້ອງປາຍົງເນາະ. ກໍເລີຍຂໍສຳພາດນ້ອງຕື່ມອີກເນາະ. ຕອນນັ້ນກໍສຳພາດກັບມາຍຸມາຍະເນາະ. ບໍ່ຄ່ອຍຊັດເຈນປານໃດຫັ້ນນະ. ນ້ອງຫຼ້າ ຊື່ນ້ອງຫຼ້າແມ່ນບໍ່? ໂດຍ. ອັນນີ້ແມ່ນຊື່ເຂົ້າໂຮງຮຽນບໍ່? ຊື່ເຂົ້າໂຮງຮຽນກະຊື່ແທ້ເລີຍ. ຊື່ນ້ອງຫຼ້າເລີຍແມ່ນບໍ່? ໂດຍ. ຊື່ເປັນມົ້ງນີ້ມີບໍ່ນ້ອຍ? ບໍ່ ກະຊື່ນີ້ເລີຍ. ຊື່ນີ້ເລີຍ ຕັ້ງແຕ່ເກີດເລີຍແມ່ນບໍ່? ແມ່ນ. ຊື່ຫຼ້າ. ນ້ອງຫຼ້າຈັກປີແລ້ວ? 16 ລະ. 16 ແລ້ວ. ໂດຍ. ຍັງເຂົ້າໂຮງຮຽນຢູ່ເນາະ? ເຂົ້າ. ເຂົ້າໂຮງຮຽນຢູ່ ມ. ມ.6. ມ.6. ໂດຍ. ອີກປີໜຶ່ງເນາະ ອີກປີໜ້າກໍຈົບ. ຈົບແລ້ວຊິໄປຮຽນຫຍັງ? ກະມີແຜນຢູ່ ແຕ່ວ່າບໍ່ຮູ້ວ່າຊິໄດ້ໄປບໍ່. ເອົາແຜນເນາະ ວ່າຊິໄປຮຽນຫຍັງ ຢາກຮຽນຫຍັງ? ຖ້າໄດ້ໄປນີ້ກະຢາກໄປຮຽນພາສາຈີນຢູ່. ພາສາຈີນ. ໂດຍ. ບໍ່ອາຍໜີ ແປວ່າຫຍັງ? ຂ້ອຍຮັກເຈົ້າ. ນີເຫົາມາ. ຮູ້ແລ້ວ. ອ້າຍກໍບໍ່ຮູ້ ເວົ້າມົ້ວໄປຊື່ດອກ. ກິນເຂົ້າໄດ້ວ່າຈັ່ງໃດ ພາສາຈີນຊັ້ນ? ບໍ່ຮູ້ເລີຍ ກໍຍັງບໍ່ໄດ້ຮຽນເລີຍ. ຄືວ່າອ້າຍໄດ້ຍິນເຂົາວ່າ ຊື່ຟາງ ຊີ້ບໍ່? ໂດຍ. ຊື່ຟາງ ແມ່ນ ຊື່ຟາງນີ້ລະ. ປະມານນີ້ລະ. ປາດໂທ້ ພີ່ນ້ອງ ຝົນຕົກໜັກແຮງ. ບໍ່ມານອນນຳນ້ອງປາຍົງບໍ່? ບໍ່. ຄິດຮອດພໍ່ແມ່ຕິ? ບໍ່ຢາກນອນໄກພໍ່ແມ່. ບາງເທື່ອປາຍົງກະມານອນຢູ່ນຳ. ໂດຍ. ນ້ອງຫຼ້າ ນ້ອງຫຼ້າ ຊິຖາມຫຍັງວະ ລືມ. ນ້ອງຫຼ້າ ນ້ອງຫຼ້າມົ້ງຫຍັງ? ນາມສະກຸນນະ ມົ້ງ ມົ້ງຊົງ. ມົ້ງຊົງ. ໂດຍ. ມົ້ງຊົງເນາະ ນ້ອງຫຼ້າແມ່ນມົ້ງຊົງເນາະ. ນ້ອງຫຼ້າສາມາດເວົ້າອອກມາໝົດໄດ້ບໍ່? ມົ້ງນີ້ນະ ມີມົ້ງຫຍັງຫັ້ນນະ? ຢູ່ລາວເຮົານະມີມົ້ງຫຍັງເດ? ມົ້ງຊົງ ມົ້ງວື ມົ້ງວາ ມົ້ງຈາ ມົ້ງອີ່ຫຍັງເດ? ຫຶ? ກະເວົ້າໄດ້ຢູ່ ແຕ່ກະບາງເທື່ອກະຈື່ບໍ່ໝົດ. ຈື່ບໍ່ໝົດ. ເອົາ ລອງເວົ້າເບິ່ງດູ ມີ ນ້ອງຄິດໄດ້. ມີມົ້ງຊົງ ມົ້ງຊົງ ມົ້ງທໍ ມົ້ງທໍ ມົ້ງວ່າງ ມົ້ງວ່າ ມົ້ງຢາ ມົ້ງຢາ. ໂດຍ. ມົ້ງຫຍັງເດ? ຢາງ ຢາງ. ໂດຍ. ແລ້ວກະມົ້ງລີ ມົ້ງລີ. ໂດຍ. ແລ້ວກະມົ້ງຫຍັງເດ? ມົ້ງຈາ ມົ້ງຈາ. ໂດຍ. ຕໍ່ໄປ ມົ້ງຫຍັງ? ມົ້ງວື ມົ້ງວື. ໂດຍ. ເຈັດແລ້ວ. ມົ້ງເຮີ. ຮະ? ມົ້ງເຮີ ແມ່ນບໍ່? ໂດຍ ມີມົ້ງເຮີແດ່. ມົ້ງເຮີແດ່. ໂດຍ. ແປດ ແປດແລ້ວ. ຈັກລືມ ຈື່ບໍ່ໝົດແມ່ນບໍ່? ມົ້ງທໍນີ້. ແລ້ວເຂົາວ່າມັນຈະມີມົ້ງຫຍັງແດ່? ອັນແບບມົ້ງທີ່ໃຫຍ່ທີ່ສຸດບໍ່? ແບບມັນເປັນແບບອີ່ຫຍັງ ມົ້ງຂາວອີ່ຫຍັງຕ່າງໆນີ້ເດ້ ມົ້ງຂາວ ມົ້ງຂຽວນີ້ແມ່ນ ອັນນີ້ແມ່ນເຂົາເວົ້າອີ່ຫຍັງ ກ່ຽວກັບຫຍັງ? ມັນກະແມ່ນມົ້ງຄືກັນ ແຕ່ວ່າພາສາຕ່າງກັນຫັ້ນນະ. ອໍ ພາສາຕ່າງກັນບໍ່? ໂດຍ ໂດຍ ໂດຍ. ນ້ອງຫຼ້າຍິ້ມຈັກໜ້ອຍດູ ຄືວ່າເຮັດໜ້າເສົ້າບູດຢູ່. ຍິ້ມບໍ່ຫວານເລີຍ. ຍິ້ມບໍ່ຫວານເລີຍ. ນ້ອງຫຼ້າແມ່ນລູກສອດເຜົ່າໄປເນາະ ຊົນເຜົ່າບ່າວນຶກເນາະ ແມ່ເປັນຊົນເຜົ່າໄປ ພໍ່ແມ່ນຊົນເຜົ່າມົ້ງ ພີ່ນ້ອງເນາະ. ແຕ່ນ້ອງຫຼ້ານີ້ເວົ້າພາສາໄປນີ້ບໍ່ໄດ້ພີ່ນ້ອງ ເພາະວ່າຢູ່ກັບອັນຊົນເຜົ່າມົ້ງນີ້ຕັ້ງແຕ່ເກີດເນາະ. ໂດຍ ກໍເລີຍເວົ້າແຕ່ພາສາມົ້ງ ແລ້ວກໍພາສາກາງ ກໍຄືພາສາລາວພີ່ນ້ອງເນາະ. ປ້າ ຕົກມາແຮງຕິກໆແລ້ວບັດນີ້ ຝົນພີ່ນ້ອງເນາະ ຝົນຕົກ. ນ້ອງຫຼ້ານີ້ເວົ້າແຈ້ງຢູ່ເນາະ. ລອງເວົ້າຝົນຕົກດູ. ຝົນຕົກ. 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 ນ້ອງປາຍົງກັບອາປົງນີ້ຝົນຕົດນີ້. ຫົວຕະຫຼົກແຮງເດ້. ຕອນນີ້ຈັກໂມງແລ້ວນ້ອງຫຼ້າ? 6 ໂມງແລ້ວ 5 ໂມງ 4 ໂມງ 4 ໂມງບ່າຍ 43. ອໍ 5 ໂມງຍັງເນາະ. ໂດຍ. ໂອ້ ຄັນມີແດດນີ້ ແຈ້ງພີ່ນ້ອງ ແຈ້ງດີ. ວັນນີ້ກໍໄປບໍ່ໄດ້ແລ້ວນີ້ ຝົນຕົກແຮງ ຝົນຕົກແຮງ. ນອນນີ້ກໍໄດ້ເນາະ ເຮົານອນນີ້ໄດ້ເນາະ. ໄດ້. ຈັກຄົນນອນນີ້ນະ ເບິ່ງ ຄັນສົມມຸດຝົນຕົກໜັກແຮງໄປບໍ່ໄດ້ນີ້ ນອນນີ້ນີ້ຈັກຄົນ? ມີນ້ອງອາປົງ ປາຍົງ ແລ້ວກໍມີນ້ອງຫຼ້າ ມີອ້າຍນຶກເນາະ ສີ່ຄົນ ຫ້າຄົນກັບອ້າຍຫຼ້າເນາະ. ໂດຍ. ອ້າຍນຶກນອນດິນກໍໄດ້ເນາະ. ເຫັນອັນບາງຄອບຄົວນີ້ເຂົາເຈົ້ານອນດິນກໍ ເຂົາບໍ່ຢ້ານຂີ້ເຂັບອີ່ຫຍັງບໍ່? ຈັກບໍ່ຮູ້ຄືກັນ. ຂີ້ເຂັບເປັນງູເປັນຫຍັງ ອັນຕະລາຍແຮງ. ແມ່ນແຫຼະ. ຄອບຄົວທີ່ຄ່ອນຂ້າງລຳບາກຫັ້ນນະ ຢູ່ຕົ້ນເຂົາເຈົ້າ ຢູ່ເຂດຫ້ວຍສະແງມພຸ້ນແຫຼະ ອັນນີ້ເຄີຍໄປ ກໍຄືເຮືອນຂອງນ້ອງໃໝ່. ເຄີຍເບິ່ງຄລິບນ້ອງໃໝ່ບໍ່? ເຄີຍ. ນ້ອງໃໝ່ງາມບໍ່? ງາມ. ນ້ອງຫຼ້າກໍງາມແມ່ນບໍ່? ຂີ້ຫຼ້າຍ. ຂີ້ຫຼ້າຍ. ນ້ອງຫຼ້າ 16 ປີເນາະ. ໂດຍ. 17 18 ອີກຕື່ມ 2 ປີນີ້ສົມລົດໄດ້ແລ້ວເນາະ. ແມ່ນ. ແຕ່ງງານໄດ້ແລ້ວ 18 ປີຂຶ້ນໄປ. ຍັງບໍ່ຢາກແຕ່ງເທື່ອນະ. ໂດຍ. ແຕ່ວ່າບໍ່ຖ້າຮອດ 18 ປີເນາະ ຊົນເຜົ່າເຮົາ. ແມ່ນແຫຼະ ສ່ວນຫຼາຍກໍ 13 14 15 ນີ້ກໍເອົາເນາະ ບາງຄົນເນາະ. ແມ່ນ. ບາງຄົນນີ້ເອົາຜົວແລ້ວກໍຍັງເຂົ້າໂຮງຮຽນກໍມີແມ່ນບໍ່? ແມ່ນ. ຄືວ່າເຫັນຢູ່ຜູ້ໜຶ່ງ ເຮືອນຢູ່ທາງຝັ່ງນັ້ນແມ່ນບໍ່? ນ້ອງຫຍັງ? ລືມຊື່ແລ້ວ. ຜູ້ອັນປີກາຍນີ້ລາວແຕ່ງງານ. ຜູ້ໃດ? ນີ້ເຮືອນຢູ່ທາງຝັ່ງນັ້ນພຸ້ນ. ຜູ້ນັ້ນນະ ພໍໝໍເສຍແສງແລ້ວ ລາວເອົາຜົວ ແລ້ວກະຍັງບໍ່ໄດ້ແສງດຽວເທື່ອ ກະຮັບມາແສງຄືເກົ່າ. ອໍ. ແສງແລ້ວ ລາວຄ່ອຍກັບໄປຢູ່ນຳຜົວ. ໂດຍ. ເຫັນນ້ອງຫຼ້າຍິ້ມ ເຫັນແຂ້ວສະເໜ່ ແຂ້ວສະເໜ່ນ້ອງຫຼ້ານີ້ງາມ. ລອງຍິ້ມຈັກບາດ ຍິ້ມເຫັນແຂ້ວດູ ນ້ອງຫຼ້າ ໜ້າຮັກກໍ ເມື່ອກີ້ເຫັນນ້ອງຫຼ້າຍິ້ມແລ້ວໂຄດງາມ ໜ້າຮັກເລີຍນະ. ແຕ່ລະມື້ກິນຫຍັງນະ ຄືວ່າງາມແທ້ນ້ອງຫຼ້າ? ກໍກິນຜັກຫັ້ນແຫຼະ. ກິນຜັກ ຜັກແມ່ນຫຍັງ? ໂດຍ. ບອກສູດໃຫ້ອ້າຍນຶກແດ່ ບອກສູດໃຫ້ FC ແດ່. ກໍກິນຜັກກາດ ຜັກກາດທົ່ວໄປ. ຜັກກາດ ຜັກບົ້ງ. ໂດຍ. ຜັກອີ່ຫຍັງແດ່? ຜັກກັນຈອງບໍ? ຜັກກະຫຼ່ຳປີ. ກິນ ບາງຄົນນີ້ ອ້າຍນຶກຖາມວ່າກິນເຂົ້າກັບຫຍັງຄືງາມແທ້? ກິນເຂົ້າແຊ່ນ້ຳວ່າຊັ້ນ. ກິນເຂົ້າກັບນ້ຳເນາະ. ນ້ອງກິນເຂົ້າກັບນ້ຳບໍ່? ກິນ ຄົນມົ້ງເຮົາຈະມັກກິນ. ມັກກິນແມ່ນບໍ່? ໂດຍ. ສ່ວນຫຼາຍກິນແຕ່ເຂົ້າເຈົ້າເນາະ. ແມ່ນ. ເຂົ້າໜຽວ. ເອົ້າ ພໍ່ເປັນໄປເນາະ. ແມ່ ເປັນມົ້ງບໍ່? ແມ່ເປັນໄປແມ່ນບໍ່? ໂດຍ. ແມ່ນ້ອງນີ້ ບ້ານຢູ່ໃສໜ້ອຍ? ຫ້ວຍຊາກບໍ່? ບໍ່ ບໍ່ແມ່ນ. ຕອນນີ້ແມ່ກະ ບໍ່ ຢູ່ນຳ ເປັນບ້ານເກີດເມືອງນອນຂອງແມ່ນ້ອງຫັ້ນນະ. ກະບໍ່ໄດ້ຖາມແມ່ຄືກັນ ນະ ແມ່ກະບໍ່ບອກ. ອໍ ແມ່ຂອງນ້ອງຫຼ້າ ເປັນຄົນຊົນເຜົ່າໄປ ຊົນເຜົ່າຂອງບ່າວນຶກພີ່ນ້ອງເນາະ. ຈັກປີຈຶ່ງຢາກມີຜົວ ຢາກມີຄອບມີຄົວນະນ້ອງຫຼ້າ? ກໍຢາກໃຫ້ 18 ຂຶ້ນໄປກ່ອນ. 18 ຂຶ້ນໄປ. ໂດຍ. ຖ້າບໍ່ໄດ້ໄປຮຽນຕໍ່ນີ້ເອົາຜົວບໍ່? ບໍ່ເອົາ ໄປຫາ ບໍ່ເອົາເທື່ອ ໄປເຮັດວຽກກ່ອນ. ໂດຍ. ເຮັດວຽກຫາເງິນກ່ອນເນາະ. ອາປົງ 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 ອັນ ເອົາອັນ ຈົກເອົາຂະໜົມຢູ່ອັນຖົງເປ້ໃຫ້ອັນເອື້ອຍຫຼ້າເດ້. ຊື້ຂະໜົມເຜື່ອພີ່ນ້ອງເນາະ ເຜື່ອແຈກເດັກນ້ອຍແດ່. ແຕ່ເຫັນນ້ອງຫຼ້ານີ້ ມື້ນີ້ຝົນຕົກ ບໍ່ເຫັນມີເດັກນ້ອຍຫຼາຍເນາະ. ໃສ່ເປ້ຫັ້ນນະ ເອົາມາໃຫ້ເອື້ອຍຫຼ້າແດ່. ໂດຍ. ຂອບໃຈເດີ. ໂດຍ ຂອບໃຈ. ເປັນເດັກນ້ອຍແລ້ວບັດນີ້ມີຂະໜົມກິນ ເອົາຂະໜົມໃຫ້ກິນ. ນ້ອງຫຼ້າໜ້າຮັກແຮງພີ່ນ້ອງເນາະ. ມື້ອື່ນມື້ຮືນີ້ກໍເອົາຜົວແລ້ວນີ້ເບິ່ງ. ບໍ່ເອົາເທື່ອ. ໂດຍ. ໂດຍ. ນ້ອງຫຼ້າ. ໂດຍ. ຄອບຄົວນ້ອງຫຼ້າມີຈັກຄົນເກາະ? ຄອບຄົວນະ? ແມ່ນ. ຢູ່ນຳກັນຕອນນີ້ ທັງພໍ່ທັງແມ່. ຢູ່ນຳກັນຕອນນີ້ກະມີຫ້າຄົນ. ມີຫ້າຄົນ. ໂດຍ. ມີໃຜແດ່? ນຳຍ່າກັບອ້າຍ ແມ່ ພໍ່. ແຕ່ວ່າອ້າຍໄປເຮັດວຽກ ແລ້ວຢູ່ກະສີ່ຄົນ. ຢູ່ນຳແມ່ເຖົ້າ. ແມ່ຍ່າ. ແມ່ຍ່າ. ໂດຍ. ອໍ ແມ່ຍ່າ ແມ່ຂອງພໍ່ເນາະ. ໂດຍ. ແມ່ຍ່າ ມີແມ່ຍ່າ ມີພໍ່ ມີແມ່. ໂດຍ. ມີອ້າຍ. ໂດຍ. ມີນ້ອງຫຼ້າ ແລ້ວກໍມີນ້ອງສາວແມ່ນບໍ່? ບໍ່ ບໍ່ມີນ້ອງສາວ ມີເອື້ອຍ ແຕ່ເຂົາກໍ ເອື້ອຍ ອອກໄປສ້າງຄອບຄົວໝົດດອກ. ຫ້າຄົນເນາະ. ໂດຍ. ຢູ່ເຮືອນຕອນນີ້ເນາະ ປັດຈຸບັນນີ້ເນາະ. ເອື້ອຍມັນເອົາຜົວແລ້ວກໍໄປຢູ່ນຳຜົວແມ່ນບໍ່? ໂດຍ. ນ້ອງຫຼ້າເດ ຖ້າເອົາຜົວນີ້ໄປຢູ່ນຳຜົວແມ່ນບໍ່? ແມ່ນ ຊົນເຜົ່າມົ້ງເຮົາກໍຈະໄປຢູ່ນຳຜົວ. ຊົນເຜົ່າອ້າຍນີ້ແມ່ນໄປຢູ່ນຳເມຍ. ໂດຍ. ບໍ່ແມ່ນ ແມ່ນຫຍັງເກາະ ຄືນ້ອງລາວເປັນລູກສາວຫຼ້າເນາະ. ແມ່ນ. ສົມມຸດນ້ອງເປັນຊົນເຜົ່າໄປຫັ້ນນະ. ໂດຍ. ແມ່ນນ້ອງຕ້ອງຢູ່ເຮືອນເບິ່ງພໍ່ແມ່ ເປັນລູກສາວຫຼ້າ. ຄົນມົ້ງແມ່ນລູກຊາຍຫຼ້າ ແມ່ນຢູ່ນຳແມ່ແມ່ນບໍ່? ນຳແມ່ ໂດຍ. ເບິ່ງແຍງພໍ່ແມ່ຍາມເຖົ້າຍາມແກ່. ແຕ່ຕອນນີ້ມັນກໍຢູ່ໃສກໍໄດ້ເນາະ. ແມ່ນແຫຼະ. ແມ່ນບໍ່? ບໍ່ຄືແຕ່ກີ້ແລ້ວ. ແມ່ນ ຢູ່ນຳເຮົາວ່າຢາກຢູ່ໃສກໍໄດ້. ນ້ອງຫຼ້າຢາກຢູ່ນຳແມ່ກໍໄດ້. ແມ່ນ. ຄັນຜົວນ້ອງຫຼ້າຫັ້ນນະເຕັມໃຈຢາກຢູ່ນຳນ້ອງຫຼ້າກໍຢູ່ນຳນ້ອງຫຼ້າກໍໄດ້ເນາະ. ໂດຍ. ແລ້ວກໍໃຫ້ອ້າຍຫັ້ນ ຫຼືວ່າມີນ້ອງຊາຍກໍເອົາເມຍແລ້ວກໍໄປຢູ່ເຮືອນເມຍເນາະ. ແມ່ນ. ເຮືອນນ້ອງຫຼ້າເດ ມີໄຟຟ້າບໍ່? ມີ. ມີ. ອໍ ມີແຕ່ເຮືອນນ້ອງປາຍົງບໍ່ມີ ພີ່ນ້ອງເນາະ. ຢູ່ໝູ່ບ້ານນີ້ມີຫຼາຍບໍ່ ອັນຄອບຄົວທີ່ບໍ່ມີໄຟຟ້າໜ້ອຍ? ກະບໍ່ໄດ້ໄປເບິ່ງເລີຍ ກໍບໍ່ຮູ້ຄືກັນ. ປະມານຈັກຄອບຄົວນະ ປະມານນະ? ຄືນ້ອງປາຍົງນີ້ຄອບຄົວໜຶ່ງ ແລ້ວກໍຢູ່ທາງນັ້ນພຸ້ນເດ? ມີ. ມີຫຼາຍຄອບຄົວຢູ່ບໍ່? ມີສອງສາມຄອບຄົວ. ອໍ ໂດຍ ປະມານສາມ ສີ່ ຫ້າຄອບຄົວນີ້ເນາະ. ໂດຍ. ເຮັດໄດ້ໜຶ່ງໜ້ອຍໜຶ່ງຊິ. ໂອ້ ຝົນຕົກຕໍ່ເນື່ອງພີ່ນ້ອງເນາະ. ນ້ອງຫຼ້າກໍຢາກເຂົ້າແລ້ວນີ້. ຢາກກິນເຂົ້າບໍ່? ບໍ່. ບໍ່ຢາກເທື່ອ? ບໍ່ ບໍ່ຢາກເທື່ອ. ປົກກະຕິລາວກິນເຂົ້າຈັກໂມງນ້ອງຫຼ້າ? ຕອນດຶກຫັ້ນນະ ຕອນກາງຄືນນະ. ຕອນແລງນີ້ນະ ຕອນເຢັນນະ. ແມ່ນ. ຕອນເຢັນ ປະມານຈັກໂມງ? ກິນກະປະມານ 7 ໂມງຫັ້ນແຫຼະ 7 ໂມງ 8 ໂມງ. ນ້ອງຫຼ້ານີ້ຟັງເວົ້ານີ້ຄືນ້ອງປາເຢັງເລີຍພີ່ນ້ອງເນາະ ເພາະວ່າເວົ້ານີ້ຄືລາວລຸ່ມນະ ແບບມັນບໍ່ຄືສຳນຽງລາວສູງເລີຍ ແລ້ວເວລາເວົ້າພາສາລາວແບບຄືຄົນລາວເລີຍເນາະ ຄືນ້ອງປາເຢັງເລີຍ ເພາະວ່າເປັນລູກຊອດເດ້. ແຕ່ມັນກໍບໍ່ກ່ຽວເນາະ ຖ້າເຮົາມັກເວົ້ານຳອັນຄົນລາວລຸ່ມຫຼາຍຫັ້ນນະ. ແມ່ນ. ມັນກໍບໍ່ກ່ຽວ ເຖິງວ່າບໍ່ແມ່ນລູກຊອດ ພໍ່ແມ່ເປັນມົ້ງໝົດ ແລ້ວກໍຖ້າເຮົາມັກເວົ້າມັກຫຼິ້ນນຳລາວລຸ່ມ ເຮົາກໍເວົ້າເກັ່ງ ເວົ້າມ່ວນ ເວົ້າຄືອັນລາວລຸ່ມ. ຊິຖາມນ້ອງຫຼ້າວ່າ ຊິຖາມອີ່ຫຍັງ ຊິໃຫ້ນ້ອງຫຼ້າເນາະ ເວົ້າອັນຄຳທີ່ບາງຄົນເນາະ ຄົນມົ້ງຫັ້ນນະ ບາງຄົນເຂົາເວົ້າບໍ່ໄດ້ ກໍຄືຝົນຕົກເນາະ ນ້ອງຫຼ້າກໍເວົ້າໄດ້ຢູ່ ຝົນຕົກເນາະ ບາງຄົນວ່າຝົນຕົດ. ແລ້ວບັດນີ້ໄມ້ແປກ ເວົ້າໄດ້ບໍ່? ໄມ້ແປກ. ກໍບໍ່ຮູ້ຄືກັນ ຍັງບໍ່ລອງເວົ້າ. ລອງເວົ້າດູ ໄມ້ແປກ. ໄມ້ແປກ. ແມ່ນແລ້ວ ໄມ້ແປກ. ໄມ້ທີ່ເຮົາອອຍໄຟຫັ້ນນະ ພາສາມົ້ງແມ່ນເອີ້ນທູແມ່ນບໍ່? ແມ່ນ. ລອງເວົ້າອີກດູ ໄມ້ແປກ. ໄມ້ແປກ. ນ້ອງຫຼ້າຍັງເວົ້າຖືກພີ່ນ້ອງເນາະ. ແລ້ວກໍມີອີກຢ່າງໜຶ່ງເນາະ ເຂົາເວົ້າບໍ່ຄ່ອຍຖືກນະ. ມົດເດ້ ເວົ້າໄດ້ບໍ່? ໂຕມົດ. ໂຕມົດ. ນ້ອງຫຼ້າເວົ້າໄດ້ເບິດເນາະ. ຝົນຕົກແຮງເນາະ. ຝົນຕົກແຮງເນາະ. ນ້ຳຖ້ວມບໍ່ບັດນີ້? ນ້ຳຖ້ວມເຮືອນນ້ອງປາຍົງແລ້ວບັດນີ້ເນາະ. ຕອນນີ້ເຮົາພັກຝົນ ເຊົາລີ້ຝົນຢູ່ເຮືອນນ້ອງປາຍົງ ນ້ອງອາປົງພີ່ນ້ອງເນາະ. ກໍເລີຍມາລົມຫຼິ້ນນຳນ້ອງຫຼ້າ. ຕອນອ້າຍນຶກໄປຖ່າຍພວກນ້ອງ ຖ່າຍນ້ອງໄປໂຮງຮຽນຫັ້ນ ມີຜູ້ບ່າວອັນຝັ່ງໄທຂໍເຟສ ຂໍອັນເບີນ້ອງຫຼ້າເດ້. ເຫັນ FC ທາງໄທທັກຫານ້ອງບໍ່? ເຫັນຢູ່. ເຫັນຢູ່. ໂດຍ. ຕອນນີ້ຍັງທັກຫາເຂົາຢູ່ບໍ່? ບໍ່. ຫຼືວ່າຫາຍໄປແລ້ວ? ຫາຍໄປໃສແລ້ວ? ຫາຍໄປໃສແລ້ວ? ປ່ຽນໂທລະສັບໃໝ່ຕິ? ບໍ່. ນ້ອງຫຼ້າມີວຽກຫຼາຍບໍ່ຢູ່ເຮືອນ? ກໍມີ. ເຮັດວຽກຫຍັງເດ້? ຊີວິດປະຈຳວັນ. ເຈົ້າ ເຮັດວຽກ ວຽກນ້ອງນະ. ເຮັດວຽກຢູ່ເຮືອນ ແຕ່ງກິນກະ ແຕ່ງກິນ ແຕ່ງກິນ. ໂດຍ ເປັນເກັ່ງແມ່ນບໍ່? ເປັນຢູ່. ບໍ່ຄ່ອຍເກັ່ງປານໃດ. ນ້ອງຫຼ້າ ຄອບຄົວນ້ອງຫຼ້ານີ້ເຮັດນາບໍ່? ເຮັດໄຮ່ ເຮັດສວນ? ບໍ່ເຮັດນາ. ບໍ່ເຮັດນາ. ໂດຍ ມີແຕ່ເຮັດ ເຮັດແຕ່ເຂົ້າໄຮ່. ໄຮ່ ເຂົ້າໄຮ່. ໂດຍ ເຮັດຫຼາຍບໍ່? ປີໜຶ່ງນີ້ໄດ້ຈັກສອບ ໄດ້ຈັກເປົາ? ກະ 30 ປາຍຊື່ໆ. 30 ປາຍຊື່ໆ. ໂດຍ ໄດ້ຊື້ກິນເຂົ້າບໍ່ ຫຼືວ່າ? ໄດ້ຊື້ຢູ່. ໄດ້ຊື້ຢູ່ເນາະ. ບາງປີກໍບໍ່ພໍ. ອໍ ບາງປີກໍພໍ ບາງປີກໍບໍ່ພໍແມ່ນບໍ່? ໂດຍ. ຕ້ອງໄດ້ຊື້ເພີ່ມເນາະ. ມີແຕ່ຕອນນີ້ແຫຼະ ປັດຈຸບັນນີ້ຊື້ບໍ່ ຫຼືວ່າ? ຊື້. ຄິດວ່າຍັງເຂົ້າເກົ່າຢູ່ ອ້າຍນຶກຊິຂໍຈັກໂລໜຶ່ງ. ເຂົ້າເກົ່າໝົດແລ້ວ. ເຂົ້າເກົ່າໝົດແລ້ວເນາະ. ໂດຍ. ບໍ່ເຮັດນາເຮັດໄຮ່ ສວນນີ້ປູກຫຍັງໜ້ອຍໆ? ປູກສາລີ ເຂົ້າໂພດ. ໂດຍ. ສາລອຍປູກບໍ່? ບໍ່ ບໍ່ປູກ. ມັນແກ້ວ? ມັນແກ້ວປູກ. ປູກເນາະ. ໂດຍ. ມັນແກ້ວ ມັນແກ້ວນີ້ ປີໜຶ່ງເຮັດຈັກລະດູ ເຮັດຈັກເທື່ອ? ລະດູໜຶ່ງ. ລະດູດຽວຊື່. ໂດຍ. ແລ້ວປີໜຶ່ງນີ້ໄດ້ຫຼາຍບໍ່? ໄດ້ປະມານຈັກລ້ານ? ປະມານຊື່ໆນະ ມັນແກ້ວນ້ອງນະ ເວລານ້ອງເກັບກ່ຽວມາແລ້ວມາກູ້ ແລ້ວກໍມາຂາຍຢູ່ໃນຕະຫຼາດຫັ້ນນະ ໄດ້ປະມານຈັກລ້ານ? ປະມານຊື່ໆ. ປະມານ 1 2 3 ລ້ານຢູ່ ເພາະວ່າປູກບໍ່ຫຼາຍ. ປະມານໄດ້ 1 ລ້ານ 2 ລ້ານ ຫຼືວ່າ 3 ລ້ານ 4 ລ້ານເນາະ. ໂດຍ. ຕໍ່ປີໜຶ່ງເນາະ. ຕອນນີ້ຄືຢູ່ລາວນີ້ຄ່າຄອງຊີບແພງແຮງພີ່ນ້ອງເນາະ ອີ່ຫຍັງກໍແພງ ແພງ ແພງ ແຕ່ລາຄາຜົນລະປູກນີ້ມັນບໍ່ຄ່ອຍແພງປານໃດຫັ້ນນະ. ນ້ອງຫຼ້ານີ້ເຮັດໄຮ່ ປູກເຂົ້າ ແລ້ວກໍເຮັດສວນມັນແກ້ວ ມີສອງຢ່າງນີ້ແມ່ນບໍ່? ໂດຍ. ເຂົ້າໂພດໄດ້ເຮັດບໍ່? ເຂົ້າໂພດນະເຮັດ. ເຂົ້າໂພດເຮັດເນາະ. ໂດຍ. ເຂົ້າໂພດໄດ້ຫຼາຍບໍ່ນ້ອຍ? ໄດ້ປະມານຈັກລ້ານຕໍ່ປີ? ຕໍ່ປີນີ້ນະ. ປີໜຶ່ງໄດ້ 100 ລ້ານບໍ່? ບາງປີທີ່ປູກຫຼາຍກະ 20 ປາຍໂລ ຫຼື 30 ປາຍໂລ ກະຂຶ້ນຢູ່ກັບ 30 ລ້ານ 40 ຫັ້ນ. ອໍ 30 40 ລ້ານເນາະ ຕໍ່ ໂດຍ ປີ. ໄດ້ເດ້ເນາະ ໄດ້ເງິນເຂົ້າໂພດ ແລ້ວກໍໄປຊື້ເຂົ້າຊື້ນ້ຳກິນເນາະ. ຢູ່ເຮືອນນີ້ບໍ່ຄ່ອຍມັກຜິດຖຽງກັນບໍ່? ບໍ່. ບາງຄອບຄົວນີ້ ອ້າຍນຶກໄປຖ່າຍນີ້ ບາງຄອບຄົວນີ້ກະມັກຜິດກັນຢູ່ເດ້. ຜິດກັນກໍດີແລ້ວ ມີຄວາມສຸກ ຮັກແພງແບ່ງປັນ. ໂດຍ ແມ່ນ. ນ້ອງຫຼ້ານີ້ຫາກິນເກັ່ງບໍ່? ເກັບຜັກຫັກໜໍ່ໄມ້ ມັກໄປເຂົ້າປ່າບໍ່? ລະດູໜໍ່ໄມ້ອອກກະໄປ. ໄປ. ໂດຍ. ຂຸດມາແລ້ວເຮັດຫຍັງ? ຂາຍຫຼືວ່າກິນ? ກິນ. ກິນ. ໂດຍ. ກິນບໍ່ໝົດລະຂາຍ ເອົາເງິນໄປໂຮງຮຽນ ແມ່ນບໍ່? ໂດຍ. ມື້ໜຶ່ງນີ້ພໍ່ແມ່ເອົາເງິນໃຫ້ໄປໂຮງຮຽນຈັກພັນ ຈັກສິບ ຈັກແສນ? ດຽວນີ້ບໍ່ໃຫ້ແລ້ວ. ບໍ່ໃຫ້. ໂດຍ. ກິນຂະໜົມຫຼາຍ. ເອງ. ຄືບໍ່ໃຫ້ຊັ້ນນະ? ປາຍົງອາປົງນີ້ຍັງໄດ້ຜູ້ລະ 5,000 ກີບໃດ໋ ອ້າຍນຶກຖາມ. ເປັນຈັ່ງໃດ ຮຽນຍາກບໍ່? ກະບໍ່ຄ່ອຍຍາກ. ຢູ່ ມ.6 ເນາະ. ໂດຍ. ຫາກໍເລີ່ມຮຽນເນາະ. ກວດກາແລ້ວບໍ່? ກວດ ເລີກກວດແລ້ວ. ໂດຍ. ເຫັນຜົນແລ້ວ. ກວດວິຊາຫຍັງເດ້? ໄດ້ໝາກ 10 ບໍ່ ແຕ່ລະວິຊາ? ໂອ້ໂຫ ອາຈານ ວິຊາທີ່ ໃຫ້ເບິ່ງ. ໂດຍ. ວິຊາທີ່ນ້ອງມັກທີ່ສຸດ ວິຊາຫຍັງ? ບໍ່ແມ່ນມັກເນາະ ຄືແບບເກັ່ງຫັ້ນນະ ເວົ້າວ່າເກັ່ງເລີຍ ເກັ່ງທີ່ສຸດແມ່ນວິຊາຫຍັງ? ກະຟີຊິກ. ຟີຊິກ. ອໍ ເຄີຍໄປເສັງນັກຮຽນເກັ່ງບໍ່ ມ.4? ເຄີຍ. ເຄີຍຢູ່. ຕິດບໍ່? ບໍ່ ບໍ່ຕິດເມືອງ. ບໍ່ຕິດນະ. ໄດ້ລາງວັນຊົມເຊີຍ ຫຼືວ່າໄດ້ທີສອງບໍ່ ທີສາມບໍ່? ພໍໄປຂ້າມກຸ່ມນີ້ກໍພໍໄດ້ຢູ່ ແຕ່ວ່າໄປຮອດຂ້າມເມືອງແລ້ວບໍ່ໄດ້ແລ້ວ. ຄັນໂຮງຮຽນບໍ່? ແມ່ນບໍ່? ໂດຍ. ຄັນໂຮງຮຽນບໍ່ນ້ອງວ່າ ແບບ ໂດຍ ໄປເສັງຢູ່ໂຮງຮຽນເຮົານີ້ນະ ແລ້ວກໍ ເສັງຢູ່ ມຊ ເມືອງພຽງ. ມຊ ມຊ ເມືອງພຽງພຸ້ນເນາະ. ໂດຍ. ຢູ່ບ້ານອີ່ຫຍັງ? ບ້ານເມືອງພຽງແລ້ວຫວາ? ບໍ່ແມ່ນ ບ້ານດົງເງິນ ແມ່ນບໍ່? ໂຮງຮຽນ ມຊ ຈັກລືມແລ້ວ ມຊ ເມືອງພຽງຫວາ? ຢູ່ຂ້າງກຸ່ມນີ້ກໍມີສາມໂຮງຮຽນມາແຂ່ງກັນ. ໂດຍ ໂດຍ. ນ້ອງຫຼ້າຄືງາມແທ້ ມີຜູ້ບ່າວແລ້ວບໍ່? ບໍ່. ບໍ່ມີເທື່ອ. ໂດຍ. ຕັ້ງໃຈຮຽນບໍ່? ໂດຍ. ກົ້ມຫຼາຍເຈັບຄໍ. FC ກຳລັງຕັ້ງໃຈເບິ່ງນ້ອງຫຼ້າຢູ່ນີ້ ນ້ອງຫຼ້າຍິ້ມງາມ. ປີກາຍນີ້ຄືວ່າຜູ້ນ້ອຍໆເດ້ເນາະ ທີນີ້ຜູ້ໃຫຍ່ສູງແລ້ວເດ້ເນາະ ສູງເກືອບຊິຕິ ໃສ່ເກີບສູງ ເມື່ອກີ້ເຫັນຍ່າງມາ ສູງກວ່າອ້າຍນຶກຊ້ຳ. ໂອເຄ ຂອບໃຈນ້ອງຫຼ້າເດີ. ໂດຍ. ດຽວອ້າຍນຶກຊິກັບກ່ອນ ເພາະວ່າບ່າວນຶກກໍໄດ້ເອົາອັນເສື້ອກັນຝົນມາພີ່ນ້ອງເນາະ ກັນຝົນ ເສື້ອກັນຝົນ ແລະ ກັນປຽກ ມາເນາະ ມານຳທີມງານເນາະ ສອງຄົນ. ນ້ອງຫຼ້ານີ້ຄືຄັນບໍ່ມີຄັນຮົ່ມນີ້ກັບບໍ່ໄດ້ພີ່ນ້ອງ ຕ້ອງໄດ້ຖ້າໃຫ້ ມີເອົາມາບໍ່? ເອົາມາ ເອົາມາຢູ່. ໂດຍ. ໂອເຄ ຂອບໃຈນ້ອງຫຼ້າຫຼາຍໆເດີ. ໂດຍ. ໂດຍ. ໂອເຄພີ່ນ້ອງເນາະ ດຽວບ່າວນຶກກໍຊິເດີນທາງກັບບ້ານກ່ອນເນາະ. ໂຊກດີແຮງເນາະ ໄດ້ເຈີກັບນາງເອກໃໝ່. ມື້ໜ້າອ້າຍນຶກໄປຫຼິ້ນເຮືອນນ້ອງໄດ້ບໍ່? ໄດ້. I speak ອັນພາສາໄປກັບແມ່ນ້ອງເລີຍເນາະ ເວົ້າພາສາໄປ ແມ່ບໍ່ຮູ້ຈະຕອບແຫຼະ. ໂດຍ ໂອເຄ ເອົາ ສຳລັບຄລິບນີ້ບ່າວນຶກກັບນ້ອງຫຼ້າຂໍລາພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນໄປກ່ອນເນາະ ແລ້ວເຈີກັນໃນຄລິບຕໍ່ໄປ. ຂໍອວຍພອນໃຫ້ FC ເບິດສູ່ຄູ່ສູ່ຄົນ ຈົ່ງຢູ່ດີມີແຮງ ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າໃຫ້ມີ ໃຫ້ມີແຕ່ຄວາມສຸກຄວາມຈະເລີນເນາະ ໃຫ້ລ່ຳໃຫ້ລວຍເບິດສູ່ຄູ່ສູ່ຄົນ. ສະບາຍດີລະ ຍົກມືງາມໆ ສະບາຍດີ. ໂດຍ ບາຍບາຍ. ບາຍບາຍ.